ໂດຍ ສະບາຍດີ ສະບາຍດີ ສະບາຍດີສາວໂສດເນາະທຸກຄົນ. ຂໍອະນຸຍາດຖາມເດີ ຊື່ແນວໃດ? ຊື່ນິກ. ອາຍຸຈັກປີຕອນນີ້? 18 ປີ. 18 ຍັງເຂົ້າໂຮງຮຽນບໍ່? ໂດຍ ຊິຈົບແລ້ວ. ຕອນນີ້ຢູ່ຫ້ອງ ມ. ມ.7. ມີວາງແຜນແບບຈົບແລ້ວຊິໄປຮຽນຕໍ່ບໍ່ ຫຼືວ່າແນວໃດ? ຍັງບໍ່ມີ ແຕ່ວ່າຄິດໄວ້ວ່າຢາກໄປເຮັດວຽກ ຍັງຫາວຽກ ຖ້າຮຽນຈົບກ່ອນ. ຢາກເຮັດງານເຮັດການແລ້ວປະມານນີ້ເນາະ. ໂດຍ. ຄັນວ່າແບບເຮັດງານນີ້ ຢາກເຮັດງານຢູ່ລາວນີ້ບໍ່ ຫຼືວ່າຢູ່ຝັ່ງໄທກໍໄດ້? ເຮັດຢູ່ລາວກ່ອນ. ຖ້າວ່າແບບມີງານຢູ່ໄທກໍຢາກໄປໄທ ມັນໄດ້ເງິນຫຼາຍກວ່າ. ເປັນງານແບບປະເພດໃດທີ່ວ່ານ້ອງຢາກເຮັດ ສົມມຸດວ່າເລືອກໄດ້ຫັ້ນນະ? ໜ້າຊິເປັນແບບໂຮງງານ ເຮັດງານໂຮງງານ. ແຕ່ວ່າຕອນນີ້ກໍຄືຖ້າຮຽນຈົບກ່ອນເນາະ. ໂດຍ. ໂດຍ. ຜ່ານມານີ້ນ້ອງຫຼ້າເອງກໍເຄີຍແບບມີແຟນມີຫຍັງຢູ່ບໍ່? ມີ ແຕ່ວ່າມີແຕ່ດົນແລ້ວ ແລ້ວເລີກກັນແລ້ວ. ໂອ້ ກະຄົບກັນເປັນໂຕເປັນຕົນນີ້? ບໍ່ ມີແຕ່ລົມຊື່ໆ. ລົມກັນໃນແບບວ່າອອນລາຍ ໂດຍ ໂທລະສັບຫຍັງຊື່ໆເນາະ. ແມ່ນ. ແລະມື້ນີ້ນີ້ຖືວ່າໂສດສະໜິດແລ້ວ. ແມ່ນ. ອອກມາເປີດໃຈແມ່ນລະວະ? ໂດຍ. ເປີດໃຈນີ້ເປີດໃຈແບບໃດນ້ອງຫຼ້າ ຄິດວ່າຢາກຫາຄົນຄຸຍກ່ອນບໍ່ ຫຼືວ່າຢາກມີແຟນ ຢາກສ້າງຄອບຄົວແລ້ວ? ກະຫາຄົນຄຸຍກ່ອນ ຖ້າວ່າລົມກັນໄດ້ ໄປກັນດີກະຈັ່ງເອົາກັນກະໄດ້. ກະຄືຄວາມໝາຍວ່າພ້ອມສ້າງຄອບຄົວຢູ່ເນາະ. ແມ່ນ ແຕ່ວ່າຂໍໃຫ້ລົມກັນຮູ້ເລື່ອງກ່ອນ. ອໍ ຄືການລົມນີ້ຄິດວ່າຈະລົມແບບດົນບໍ່ ເບິ່ງໃຈກັນດົນບໍ່ ປະມານຈັກເດືອນຫັ້ນນະ ຈັ່ງຊິຕັດສິນໃຈໄດ້ວ່າເພິ່ນແມ່ນສຳລັບນ້ອງ? ປະມານ 3-4 ເດືອນກະໄດ້ ແບບໃຫ້ເຂົາເຮັດໃຫ້ເຮົາໝັ້ນໃຈວ່າເຂົາຈິງຈັງກັບເຮົາ. ກໍບໍ່ດົນເນາະ. ໂດຍ ຄືເປີດໃຈນີ້ແບບວ່ານ້ອງຫຼ້າກໍມີສະເປັກຢູ່ບໍ່ ມັກຜູ້ຊາຍແບບໃດ? ກໍບໍ່ມີສະເປັກຕາຍໂຕ ມັກຄົນທີ່ແບບລົມກັນງ່າຍ ເຂົ້າໃຈກັນ ແລ້ວກໍແບບບໍ່ຈູ້ຈີ້ຈຸກຈິກເກີນໄປ. ອາຍຸເດຊະ? ອາຍຸກະເຮົາຫັ້ນໄດ້ເບິດ ສ່ຳທີ່ເຮົາເວົ້າຫັ້ນແຫຼະ ແບບຄຸຍກັນງ່າຍຫັ້ນນະ. ແບບວ່າອາຍຸຫຼາຍກະຊິຄຸຍບໍ່ ຊິເອົາບໍ່? ເອົາ ອາຍຸຫຼາຍກະໄດ້. ສູງສຸດນີ້ຄິດວ່າຮັບໄດ້ສູງສຸດນີ້ປະມານຈັກປີ? ກະເກີນ 60 ກະຢ້ານຮັບບໍ່ໄດ້ແລ້ວ. ເກີນ 60 ສະແດງວ່າ 60 ປາຍນີ້ເບິດສິດ. ບໍ່ ກໍບໍ່ເບິດສິດ ກໍເບິ່ງກັນກ່ອນຫັ້ນນະ ຖ້າວ່າຢາກໄດ້ກໍ 50 ລົງມາຊະຫັ້ນນະ. ໂອ້ ເບິ່ງກ່ອນວ່າເພິ່ນຍັງແບບໃດເນາະ. ໂດຍ. ຂໍຄົນທີ່ວ່າແຂງແຮງປະມານນີ້ຊະເນາະ ໂດຍ ທຸກຄົນເອີຍ. ໂດຍ ແລະໃນໃຈນີ້ເດ ນ້ອງຫຼ້າຢາກຄຸຍແບບກັບຜູ້ບ່າວທາງໃດເປັນພິເສດບໍ່ ຝັ່ງລາວ ຝັ່ງໄທ? ໜ້າຈະເປັນຝັ່ງໄທ ເພາະວ່າເຮົາກໍເຄີຍແບບໄປຫຼິ້ນໄທຢູ່ນະ. ກັບຕ່າງປະເທດກໍໄດ້ຢູ່ບໍ່ລະ? ຕ່າງປະເທດກໍໄດ້ ແຕ່ວ່າຍັງບໍ່ທັນໄດ້ເຄີຍໄປ. ໂດຍ ແລະມີຄວາມສາມາດແບບພິເສດຢູ່ບໍ່ ແບບເວົ້າພາສາຕ່າງປະເທດ ຫຼືວ່າພາສາໄທນີ້ໄດ້ບໍ່? ພາສາໄທໄດ້ ອ່ານໄດ້ ຂຽນກໍໄດ້. ຄັນພາສາອັງກິດ? ກໍໜ້າຊິບໍ່ເກັ່ງ. ໂອ້ ພໍໄດ້ຢູ່ ແຕ່ວ່າບໍ່ທັນເກັ່ງ. ແມ່ນ. ໂອເຄເນາະທຸກຄົນ ນັ້ນກໍເປັນແບບສະເປັກຂອງນ້ອງເພິ່ນ. ບັດນ້ອງເອງນີ້ ນອກຈາກຮຽນແລ້ວ ໄດ້ເຮັດແບບວ່າງານພິເສດອີ່ຫຍັງບໍ່? ກະມີແຕ່ເຮັດວຽກເຮືອນຊ່ອຍພໍ່ແມ່. ກໍບໍ່ໄດ້ເຮັດຫຍັງ. ແບບເງິນຄຳນີ້ເດ ເຮົາໃຊ້ນຳໃຜຊະນ້ອງລະ? ກະພໍ່ແມ່ກໍເອົາໃຫ້ໃຊ້ ພໍໄດ້ໄປໂຮງຮຽນ. ໂອ້ ກະຄືໃຊ້ເງິນນຳພໍ່ແມ່ເນາະຕອນນີ້ເນາະ. ໂດຍ ເພາະວ່າຍັງຮຽນຢູ່. ມື້ໜຶ່ງນີ້ໃຊ້ເງິນປະມານເທົ່າໃດ ສົມມຸດວ່າໄປໂຮງຮຽນ? ກະ 50 ຫຼືບໍ່ກະບາງມື້ກະແສນ. ຕໍ່ມື້? ແມ່ນ ເພາະວ່າກິນເຂົ້ານຳ. ກິນເຂົ້າຢູ່ໂຮງຮຽນນະ? ໂດຍ ກິນເຂົ້າປຽກ ກິນ. ໂດຍ ຄວາມໝາຍກໍຄືໄປໂຮງຮຽນແລ້ວບໍ່ໄດ້ກັບມາແບບກິນເຂົ້າຢູ່ເຮືອນເນາະ? ຕອນທ່ຽງກໍກັບ ແຕ່ວ່າກິນຢູ່ໂຮງຮຽນແລ້ວ ແລ້ວກໍມີແຕ່ກັບເມືອອາບນ້ຳ ແລ້ວກໍໄປໃໝ່. ມື້ລະ 100,000 ກີບ ກໍຕົກຢູ່ 100 ກວ່າບາດເນາະ. ໂດຍ. ມື້ໜຶ່ງທຸກຄົນເອີຍ ເພິ່ນໄປໂຮງຮຽນວ່າຊັ້ນຊະ ແລະ ຫຼັງຈາກເລີກໂຮງຮຽນມາກໍຊ່ອຍວຽກເພິ່ນໃນເຮືອນຊື່ໆເນາະ. ໂດຍ. ຍັງບໍ່ເຄີຍແບບວ່າເຮັດວຽກຫຍັງເລີຍ ຕັ້ງແຕ່ນ້ອຍຈົນໃຫຍ່? ຍັງບໍ່ທັນໄດ້ເຄີຍເລີຍ. ໂອ້ ຍັງບໍ່ທັນມີປະສົບການເນາະ ແລະ ເຄີຍໄປແບບຝັ່ງໄທຢູ່ບໍ່ນ້ອງລະ? ເຄີຍໄປແຕ່ມຸກດາຫານ. ອັນໄປທ່ຽວບໍ່? ໂດຍ ໄປແບບໄປຊື້ເຄື່ອງແບບນີ້. ໄປທ່ຽວໄປຫຼິ້ນຊື່ໆເນາະ. ແມ່ນ. ຕອນນີ້ນີ້ມີບັດສະປອດບໍ່? ຍັງບໍ່ມີ. ໂອ້ ໄປຫຼິ້ນນີ້ໄປແບບໃດ? ເຮັດບັດຊົ່ວຄາວ. ແມ່ນ ເຮັດບັດຊົ່ວຄາວໄປ ແລ້ວກໍໄປກັບ. ສົມມຸດວ່າເຮົາ ຊິວ່າເຮົາເປີດໃຈເລີຍ ແບບວ່າ ເລື່ອງແບບຜູ້ບອກຜູ້ບ່າວນີ້ ມັນຊິບໍ່ກະທົບຕໍ່ການຮ່ຳການຮຽນຂອງນ້ອງບໍ່? ບໍ່ ເພາະວ່າເຮົາຊິຈົບແລ້ວ ຍັງອີກປະມານເດືອນປາຍນີ້ກໍຈົບແລ້ວ. ພໍ່ແມ່ເພິ່ນໂອເຄຢູ່ບໍ່ນ້ອງ? ໂອເຄ ລາວກໍບໍ່ຮ້າຍ ເພາະວ່າເຮົາຢາກລົມໃຜກໍແລ້ວແຕ່ການຈະຕັດສິນໃຈຂອງເຮົາ. ເພິ່ນແລ້ວແຕ່ນ້ອງ. ໂດຍ. ເຄີຍຖາມເພິ່ນແລ້ວຕິ? ແມ່ນ ເຄີຍຖາມແລ້ວວ່າແບບມັກຄົນແບບໃດ ໃຫ້ເອົາແບບໃດ ລາວກໍບອກວ່າກໍແລ້ວແຕ່ ແຕ່ວ່າຂໍໃຫ້ຄົນທີ່ແບບມີງານມີການຫັ້ນນະ ສາມາດດູແລເຮົາໄດ້ແດ່. ປັດຈຸບັນນີ້ຢູ່ເຮືອນຢູ່ຊານນ້ອງຫຼ້ານີ້ເຮັດທຸລະກິດຫຍັງນ້ອງຫຼ້າ? ພໍ່ກໍເປັນທະຫານ ແລ້ວກໍອ້າຍສອງຄົນກໍເປັນທະຫານ ແມ່ຫາຢູ່ເຮືອນບໍ່ໄດ້ເຮັດຫຍັງ ນ້ອງກໍຍັງຮຽນຢູ່. ສະຫຼຸບແລ້ວອັນມີອ້າຍເອື້ອຍນ້ອງກັນນີ້ຈັກຄົນເກາະ? ອ້າຍສອງ ແລ້ວກໍເຮົາ ແລ້ວກໍນ້ອງຊາຍ. ພໍດີເປັນສີ່ຄົນເນາະ. ແມ່ນ. ຍັງບໍ່ທັນໄດ້ສ້າງຄອບຄົວຈັກຄົນບໍ່? ສ້າງແລ້ວ ອ້າຍຜູ້ທີສອງ. ຫາກໍເອົາເມຍ. ກໍຍັງເຫຼືອສາມບັດນີ້ເນາະ. ໂດຍ. ໂດຍ ເຖົ້າພໍ່ກັບເຖົ້າແມ່ອາຍຸຢູ່ທີ່ເທົ່າໃດຕອນນີ້ນ້ອງລະ? ແມ່ຫາ 50 ພໍ່ນະ 55 ແລ້ວ. ກໍຍັງ ຊິວ່າໃດ ກໍຍັງໜຸ່ມຢູ່ເນາະ. ໂດຍ. ເຄີຍຖາມເພິ່ນບໍ່ ສົມມຸດວ່າເຮົາມີແຟນແບບລຸ້ນລາວຄາວດຽວ ໃກ້ໆກັບແບບພໍ່ ໃກ້ໆກັບແມ່ຈັ່ງຊີ້ນະ ເພິ່ນຊິໂອເຄຢູ່ບໍ່ ສອງເຖົ້າເພິ່ນ? ລາວກໍບໍ່ຕິດໃດ ຄັນສົມມຸດວ່າແບບດູແລເຮົາໄດ້ ບໍ່ປ່ອຍໃຫ້ເຮົາລຳບາກຫັ້ນນະ ເພາະລາວກໍເປັນຫ່ວງເຮົາຫຼາຍກວ່າ. ບໍ່ຕິວ່າເຈົ້າແບບຊິເຖົ້າບໍ່ ອາຍຸຫຼາຍບໍ່? ຂໍອະນຸຍາດເວົ້າເນາະທຸກຄົນ. ບໍ່. ບໍ່ຕິເນາະ. ໂດຍ ບໍ່ຕິຫຍັງເລີຍ. ຂໍແຕ່ວ່າດີກັບລູກສາວເພິ່ນເນາະ ຮັກແພງລູກສາວເພິ່ນ ເພິ່ນວ່າປະມານນີ້ທຸກຄົນເອີຍ. ກະຫຼັກໆແລ້ວແມ່ນພໍ່ບໍ່ເປັນເສົາຫຼັກ? ໂດຍ ແມ່ນ ໃຊ້ເງິນເດືອນພໍ່. ເປັນເສົາຫຼັກຂອງຄອບຄົວເລີຍເນາະ. ໂດຍ. ເວລາພັກ ຫຼືວ່າມື້ພັກຈາກການໄປໂຮງຮ່ຳໂຮງຮຽນນີ້ເດ້ ນ້ອງຫຼ້າກະແບບໄປຫຼິ້ນໄປທ່ຽວຢູ່ບໍ່? ກະບາງທີກະໄປຫາໝູ່ ເພາະວ່າຢູ່ເຮືອນມັນກະເຫງົາ ມັນບໍ່ມີຄົນຢູ່ເຮືອນ. ມັກໄປແບບປາຕົງປາຕີ້ຢູ່ບໍ່ນ້ອງຫຼ້າ? ບໍ່ເຄີຍ. ໄປຫຼິ້ນນີ້ ໄປຫຼິ້ນແບບໃດນ້ອງຫຼ້າມັກນະ? ໄປຫຼິ້ນກະໄປແບບໄປນັ່ງຫຼິ້ນກັບໝູ່ ໄປຢູ່ກັບໝູ່ ໄປໃສກໍໄດ້ນະ ຄັນແບບມີຄົນເວົ້ານຳຫັ້ນນະ ເພາະວ່າເຮົາຢູ່ເຮືອນຄົນດຽວກໍເຫງົາເດ້. ໂດຍ ກິນເຫຼົ້າກິນເບຍໄດ້ຢູ່ບໍ່? ກໍບໍ່ຄ່ອຍກິນ ມັນຂົມຫັ້ນນະ ເຮົາບໍ່ໄດ້ກິນ. ແຕ່ກໍກິນໄດ້ຢູ່ເນາະ. ແມ່ນ. ສົມມຸດວ່າເຮົາມີຄູ່ແລ້ວແບບຕ້ອງອອກງານອອກຫຍັງຈັ່ງຊີ້ ໄດ້ຢູ່ເນາະ? ໄດ້ ຈິບເອົາ. ໂອເຄ ທຸກຄົນເອີຍ ແລະທີນີ້ຄັນວ່າເພິ່ນຢາກທັກເຂົ້າມາຄຸຍ ທັກເຂົ້າມາຫຼິ້ນກັບນ້ອງນີ້ ເພິ່ນສາມາດທັກມາໄດ້ທາງໃດນ້ອງລະ? ກະ IG ກໍໄດ້ ຫຼືວ່າ LINE ກໍໄດ້. ອັນ ສົມມຸດເພິ່ນຖາມເຟສເດ? ເຟສກໍມີ. ແຈກບໍ່? ໄດ້. ຖາມເຈົ້າໂຕກ່ອນໄດ໋ເນາະ. ຄັນແຈກແລ້ວແຈກແທ້ໄດ໋ ສົມມຸດວ່າເພິ່ນທັກມາຂໍ. ໂດຍ ແຕ່ຄັນແນມລົມກັນກະລົມທາງ LINE ກໍໄດ້ ເພາະວ່າສ່ວນຫຼາຍເຮົາກໍ LINE. ສາມາດແບບໂທເຫັນໜ້າເຫັນຕາໄດ້ບໍ່? ໄດ້. ໂອ້ ທາງ LINE ກໍຄືແບບກໍສະດວກຢູ່ເນາະ. ໂດຍ. IG ກໍມີວ່າຊັ້ນທຸກຄົນເອີຍ. ມີ. ອັນນີ້ຖືວ່າເປັນການເປີດໃຈຄັ້ງແລກຂອງນ້ອງເນາະ. ຄືການເປີດໃຈນີ້ແບບວ່າໃຊ້ເວລາຄິດດົນບໍ່ ຈັ່ງອອກມາເປີດໃຈ? ດົນແຮງ ແບບໝູ່ກໍມາຫັ້ນນະ ແລ້ວໝູ່ກໍບອກວ່າ ລອງມາເປີດໃຈເບິ່ງ ໃຫ້ແບບມີແຟນ ມີຄົນເວົ້ານຳ ມີຄົນດູແລ ແຕ່ວ່າກໍຍັງບໍ່ທັນໄດ້ພ້ອມ. ແຕ່ວ່າມື້ນີ້ນະພ້ອມແລ້ວກໍເລີຍມາ. ໂອ້ ໃຊ້ເວລາຄິດດົນເຕີບວ່າຊັ້ນເນາະ. ແມ່ນ. ເປັນແນວໃດ ມັນອາຍບໍ່? ກະບໍ່ອາຍໃດ໋ ບັດມາແລ້ວ ແລ້ວກະບໍ່ອາຍ. ອໍ. ຄືຄວາມຮູ້ສຶກເມື່ອກ່ອນນີ້ທີ່ວ່າເຮົາບໍ່ກ້າຫັ້ນນະ ແບບເຮົາຄິດປະມານໃດ? ແບບກະອາຍ ແບບຢ້ານແບບລົງໄປ ຫຼືວ່າອອກຄລິບໄປແລ້ວມັນບໍ່ມີຄົນມາລົມນຳຫັ້ນນະ. ຢ້ານບໍ່ມີຄົນເຂົ້າມາລົມ. ແມ່ນ ແບບບໍ່ມີຄົນທັກຫັ້ນນະ. ແຕ່ວ່າຕອນນີ້ນີ້ຊິວໆບໍ່ ຄວາມຮູ້ສຶກ? ແມ່ນ ກະເປັນແນວໃດ? ຊິວໆ ກະຢູ່ຄົນດຽວ ຄັນມີຄົນເຂົ້າມາລົມກະໜ້າຊິດີ ເພາະວ່າມັນຈັ່ງແບບບໍ່ເຫງົາ ແລ້ວກະບໍ່ໄດ້ຢູ່ຄົນດຽວ. ເພິ່ນສາມາດທັກມາລົມ ທັກມາຄຸຍໄດ້ຊ່ວງໃດນ້ອງລະ? ໄດ້ທຸກເວລາເລີຍ. ບໍ່ຮຽນບໍ່? ຮຽນກະຕອບໄດ້ຄືກັນ. ໂອເຄ ມີແຕ່ວ່າແຍກຫັ້ນແຫຼະເນາະ ຄັນເວລາທີ່ວ່ານ້ອງວ່າງກະຈັ່ງຕອບກະໄດ້ເນາະ. ໂດຍ. ຫາກຮຽນນີ້ກະຮຽນແຕ່ຊ່ວງກາງເວັນເນາະ. ແມ່ນ ຕອນແລງໆກະຄືຊິບໍ່ໄດ້ຮຽນ. ດຽວນີ້ກະຄືຊິບໍ່ໄດ້ຮຽນແລ້ວ ເພາະວ່າມັນຄົ້ນຄວ້າເດ້ ເຂົາເຈົ້າຊິເສັງ. ເສັງທ້າຍພາກບໍ່? ແມ່ນ. ກໍຄືສາມາດທັກມາຄຸຍ ທັກມາລົມກັບນ້ອງເພິ່ນໄດ້ເນາະ. ກາງຄືນນີ້ນອນເດິກຢູ່ບໍ່? ກາງຄືນ ຄຸຍໄດ້ສູງສຸດປະມານຈັກໂມງ? ກໍປະມານ 1 ໂມງພຸ້ນແຫຼະ ສູງສຸດ. ເພາະວ່າແບບ ທ່ຽງຄືນບໍ່? ແມ່ນ. ບ່າຍ ຕີ 1 ປະມານຕີ 1 ຂອງປະເທດໄທແຫຼະ. ເບິ່ງໜັງເບິ່ງຫຍັງເດ້. ເບິ່ງໜັງເບິ່ງຊີຣີຊື່. ແມ່ນ. ຢ້ານວ່າມີຄົນຄຸຍເນາະ. ຍັງບໍ່ມີ. ຫຼາຍຄົນກໍຄືຊິແປກໃຈແບບວ່າ ເອົາຕົງໆ ກໍແບບວ່າມີຜູ້ບ່າວມາຈີບຢູ່ບໍ່ແຖວບ້ານເຮົານີ້ນະນ້ອງລະ? ກະມີຢູ່ ແຕ່ວ່າມັນກໍຍັງບໍ່ທັນໄດ້ຖືກໃຈຫັ້ນນະ. ເຮົາກໍເລີຍແບບບໍ່ໄດ້ລົມ ແບບຄົນຢູ່ໃກ້ເກີນໄປ ເຂົາກໍຈູ້ຈີ້ຈຸກຈິກເກີນໄປສຳລັບເຮົາ. ສຳລັບລຸ້ນດຽວກັນແບບເຮົານະ. ເຮົາກໍເລີຍແບບມັກຄົນທີ່ອາຍຸຫຼາຍກວ່າ ເພາະວ່າເຂົາຊິເປັນຜູ້ໃຫຍ່ກວ່າ. ຖ້າລຸ້ນດຽວກັນແບບເຂົາຈູ້ຈີ້ຈຸກຈິກເກີນໄປ. ແຕ່ວ່ານ້ອງນີ້ບໍ່ມັກເລີຍ ແບບເຈົ້າຈີ້ຈຸກຈິກຫຼາຍເກີນໄປ. ໂດຍ. ອັນໜຶ່ງນີ້ຄືບໍ່ມັກຄົນເຈົ້າຈີ້ຈຸກຈິກເນາະ. ແມ່ນ. ມັກຢູ່ບໍ່ຜູ້ຊາຍແບບໃຈຮ້ອນ? ກະ ຜູ້ຊາຍຂີ້ຫຶງຂີ້ຫວງແບບ ຫຶງຫວງກະໄດ້ ແຕ່ວ່າຕ້ອງຄຸຍກັນກ່ອນວ່າຫຶງຫວງເລື່ອງຫຍັງ ເຮົາເຮັດຫຍັງຜິດຫັ້ນນະ. ຄັນບໍ່ໃຫ້ໄປຫຼິ້ນໄປທ່ຽວ ແບບຢາກໃຫ້ຢູ່ແຕ່ເຮືອນແຕ່ຊານປະມານນີ້ເດ້ ໂທມາຍາມໃດຕ້ອງຮັບ ຄິດວ່າ ກະໄດ້ ແຕ່ວ່າເຮົາກະມີບາງຊ່ວງທີ່ບໍ່ວ່າງ ແບບເຮັດວຽກເຮືອນຫັ້ນນະ. ເຮົາກະຊິບອກທຸກເທື່ອວ່າ ເຮົາຊິເຮັດວຽກກ່ອນ ແລ້ວວຽກເຮົາກະຈັ່ງຊິແຊັດຫາ ຫຼືວ່າຕອບ. ຜູ້ຊາຍແບບກິນເຫຼົ້າກິນເບຍກະມັກຢູ່ບໍ່ແຫຼະໃນໃຈ? ໃນໃຈກະບໍ່ມັກປານໃດ. ຄົນທີ່ກິນເຫຼົ້າກິນເບຍຫັ້ນນະ. ມີໜວດມີເຄົາ? ໄດ້. ສູບຢາໄດ້ບໍ່? ສູບຢາກະໄດ້. ຮັບໄດ້ຢູ່ເນາະ. ໂດຍ. ຄືນ້ອງເອງ ຂໍອະນຸຍາດຖາມ ມີໂລກປະຈຳໂຕບໍ່? ບໍ່ມີ. ແຂງແຮງເນາະ. ນ້ອງຫຼ້າສູງເທົ່າໃດ? ປະມານ 150 ປາຍນີ້ແຫຼະ ເຮົາບໍ່ຮູ້ປາຍເທົ່າໃດ. ນ້ຳໜັກຢູ່ທີ່ 50 51 ນີ້ແຫຼະ. ກຳລັງດີເນາະ. ກໍປະມານນີ້ເນາະທຸກຄົນ ໃນສະເປັກຂອງເພິ່ນເນາະທຸກຄົນ. ກໍມີແຕ່ວ່າ ຄັນຢາກທັກເຂົ້າມາຄຸຍກໍມີແຕ່ທັກມາໄດ້ເນາະ. ໂດຍ. ຄັນແບບວ່າຄົນທີ່ນ້ອງບໍ່ມັກນີ້ ເພິ່ນທັກເຂົ້າມາ ສົມມຸດວ່າເພິ່ນທັກເຂົ້າມາແລ້ວເຮົາບໍ່ມັກປະມານນີ້ນະ ຄິດວ່າຊິກ້າບອກເພິ່ນໄປຕົງໆຢູ່ບໍ່? ກະໜ້າຊິບໍ່ກ້າບອກ ແຕ່ວ່າກະຊິຄ່ອຍໆແບບຕອບແດ່ບໍ່ຕອບແດ່ ຄັນວ່າເຮົາບໍ່ມັກຫັ້ນນະ. ສະແດງວ່າຄັນເພິ່ນທັກມາແລ້ວມີອາການປະມານນີ້ແມ່ນນ້ອງບໍ່ມີໃຈເນາະ. ແມ່ນ. ສຳລັບຄົນທີ່ແບບວ່າເຮົາມັກນີ້ເດ ເຮົາເຮັດແນວໃດເຮົາຈັ່ງຊິຮູ້ວ່າ ແບບຄົນນີ້ຊິຕົງແບບສະເປັກເຮົາບໍ່ ຈັ່ງຊັ້ນຈັ່ງຊີ້ນະ ເຮົາສັງເກດຈາກຈຸດໃດນະ? ເຮົາກໍຊິເບິ່ງວ່າແຕ່ລະມື້ຫາ ລາວແຊັດມາຫາເຮົາບໍ່ ຫຼືວ່າໂທຫາເຮົາ ຖາມເຮົາບໍ່ວ່າເຮົາກິນເຂົ້າແລ້ວບໍ່ ອາບນ້ຳແລ້ວບໍ່ ເປັນຫ່ວງເຮົາຫຼືບໍ່ຫັ້ນນະ. ປະມານນີ້. ໂດຍ. ຄືມັກການໃສ່ໃຈ. ແມ່ນ. ໂດຍ. ທີນີ້ເນາະ ຄັນວ່າເພິ່ນເຫັນຄລິບນ້ອງແລ້ວ ເພິ່ນຢາກມາແບບ ມາເຫັນຕົວຈິງເຈົ້າຈັ່ງຊີ້ນະ ຢາກມາຫາຢູ່ບ້ານຢູ່ຊ່ອງ ນ້ອງຫຼ້າສະດວກຢູ່ບໍ່? ກະສະດວກ. ຊ່ວງນີ້ກະສະດວກບໍ່? ສະດວກ ບໍ່ຕິດເລີຍ. ບໍ່ໄດ້ເຮັດໄຮ່ເຮັດນາ? ມີ ແຕ່ວ່າຢູ່ບ້ານ. ເອົ້າ ອັນນີ້ບໍ່ແມ່ນບ້ານນ້ອງຫຼ້າບໍ່? ກະແບບຊິ ຊິມີເຮືອນສວນຢູ່ອີກບ້ານໜຶ່ງ ແຕ່ວ່າເຮືອນຖິ່ນຖານຫັ້ນຢູ່ນີ້. ອໍ ເຮັດນາແຕ່ລະປີກໍເຮັດຢູ່ນາຫັ້ນ ຫຼືວ່າປະ? ມັນເປັນແບບດິນສວນ ເຮັດຫຼາຍຢ່າງ. ໂອ້ ເຈົ້າກໍເຮັດເປັນບໍ່ນ້ອງລະ? ກະເປັນ. ດຳໄຮ່ດຳນາໄດ້ ໄດ້ເນາະ. ເປັນເບິດ. ກັບເຂົ້າກັບນ້ຳນີ້ເຮັດເປັນບໍ່? ເປັນເບິດ. ໂອ້ ເກັ່ງໆເນາະ ອາຍຸ 18 ປີ ແຕ່ວ່າເພິ່ນກໍພ້ອມແບບວ່າເປັນແມ່ ຊິວ່າໄດ້ແມ່ບ້ານແມ່ເຮືອນເນາະ. ສົມມຸດວ່າເຈີເນື້ອຄູ່ກ່ອນເນາະ ເພິ່ນແບບຢາກໄດ້ເປັນລູກເປັນເມຍເລີຍນີ້ກະ ແບບວ່າບໍ່ຢາກໃຫ້ໄປຮຽນຕໍ່ ບໍ່ຢາກໃຫ້ໄປເຮັດວຽກເຮັດງານແລ້ວຈັ່ງຊີ້ນະ ຄິດວ່າພ້ອມຢູ່ບໍ່? ກະເຮົາຕ້ອງຖາມເຂົາກ່ອນວ່າ ສົມມຸດວ່າຫ້າມບໍ່ໃຫ້ເຮົາໄປເຮັດວຽກ ໃຫ້ເຮົາຢູ່ແຕ່ເຮືອນນະ ສາມາດດູແລເຮົາໄດ້ບໍ່? ແລ້ວກະຄອບຄົວເຮົາອີກ ເຮົາກະຢາກໄດ້ຄົນທີ່ແບບຮັກເຮົາ ແລ້ວກະຮັກຄອບຄົວເຮົານຳ. ຄອບຄົວນ້ອງຫຼ້າເນາະ ຈັດຢູ່ໃນລະດັບໃດ? ທຸກຍາກບໍ່ ປານກາງບໍ່ ຫຼືວ່າລວຍ? ກະປານກາງ. ອໍ ພໍຢູ່ພໍກິນເນາະ. ໂດຍ. ມີແຕ່ວ່າມາ ຄັນມາຫານີ້ກໍມາຫາຢູ່ເຮືອນໄດ້ເລີຍບໍ່? ຄວາມໝາຍນະ. ໄດ້. ໂອ້ ເອື້ອຍສາມາດພາໄປໄດ້ເລີຍບໍ່ ຫຼືວ່າຕ້ອງນັດເຈົ້າກ່ອນ ລ່ວງໜ້າກ່ອນ? ນັດກ່ອນກໍໄດ້ ເພາະວ່າເຮົາກໍແບບມີລົດຫັ້ນນະ ເຮົາກໍໄປຮັບກໍໄດ້ ສົມມຸດມາ. ເພື່ອຕຽມຫັ້ນຕຽມນີ້ເນາະ ຕ້ອນຮັບເພິ່ນບໍ່? ແມ່ນ ເພື່ອເຮັດນັ້ນເຮັດນີ້. ຫຼືເພິ່ນນັດແບບໄປຫາຢູ່ມຸກດາຫານຈັ່ງຊີ້ນະ ນ້ອງຫຼ້າສະດວກໄປເອງບໍ່? ກະໄດ້ ໄປຫາກະໄດ້ ເພາະວ່າເຮົາເຄີຍໄປຢູ່ ເຮົາກໍຮູ້ຢູ່ວ່າໄປຈັ່ງໃດ. ໂອ້ ດີໆເນາະ ຖືວ່ານ້ອງເພິ່ນກະສະດວກເນາະ. ມີແຕ່ວ່ານ້ອງກະເອົາຄົນທີ່ວ່ານ້ອງໄວ້ໃຈໄປນຳ ຫຼືວ່າຊິເອົາເປັນເອື້ອຍເປັນແມ່ເປັນຫຍັງໄປນຳກະແລ້ວແຕ່ເນາະ. ໂດຍ. ຄັ້ງທຳອິດແມ່ນເຮົາຕ້ອງເອົາຄົນທີ່ວ່າໄວ້ໃຈໄປນຳເດີ. ຄັ້ງຕໍ່ໄປຊິໄປສອງຕໍ່ສອງກະຕາມໃຈເນາະ. ເວົ້າຫຍອກນ້ອງເພິ່ນທຸກຄົນເລີຍ. ໂອເຄ ສຸດທ້າຍນີ້ນ້ອງຫຼ້າມີຫຍັງຢາກຝາກເຖິງ FC ທີ່ວ່າເພິ່ນຊິເຂົ້າມາລົມນຳເຈົ້າບໍ່ ນັບຕັ້ງແຕ່ມື້ນີ້ເນາະເປັນຕົ້ນໄປ? ອໍ ກະສຳລັບໃຜທີ່ແບບຈິງຈັງ ຫຼືວ່າຈິງໃຈ ກະທັກມາຫາເຮົາໄດ້ ເພາະວ່າເຮົາພ້ອມຕອບສະເໝີ. ສຳລັບຄົນທີ່ຢາກລົມກັບເຮົາອີ່ຫຼີ. ໂອເຄ ສຳລັບຄລິບນີ້ສາວບຸນປຽງ ແລະ ນ້ອງເພິ່ນເນາະ ຊິໄດ້ຂໍໂຕຈົບໄວ້ກ່ອນ. ມື້ໜ້າມື້ໃນ ຄັນວ່າ FC ເພິ່ນໃຫ້ເອື້ອຍມາຫາໃໝ່ ເອື້ອຍກະຊິມາຫາເດີ. ໂດຍ ສະບາຍດີ.